ສະບາຍດີໝົດທຸກຄົນເນາະ, ມື້ນີ້ກໍຊິມາສອນການຈັດການຖານຂໍ້ມູນໃນ MySQL ດ້ວຍພາສາ PHP ເນາະ, ສອນໂດຍ ແກ້ວອຸດອນ ນັດທະວິໄລ ເຈົ້າຂອງເວັບ laosmartshop.com. ສິ່ງທີ່ເຮົາຊິໄດ້ຮຽນເນາະ ມີເຈັດຢ່າງດັ່ງຕໍ່ໄປນີ້, ບໍ່ແມ່ນ ແປດຢ່າງເນາະ. ໜຶ່ງ ແມ່ນສ້າງໂປຣເຈັກເນາະ, ສອງ ແມ່ນສ້າງຖານຂໍ້ມູນ, ສາມ ເຊື່ອມຕໍ່ຖານຂໍ້ມູນເນາະ, ສີ່ ສ້າງຟອມບັນທຶກ, ຫ້າ ກໍຄືການບັນທຶກຂໍ້ມູນເນາະ, ຫົກ ສະແດງຂໍ້ມູນ, ເຈັດ ແກ້ໄຂຂໍ້ມູນ, ແປດເນາະ ອັນສຸດທ້າຍກໍຄືລົບຂໍ້ມູນ. ທຳອິດເນາະ ເຮົາຈະມາສ້າງໂປຣເຈັກກ່ອນ. ສ້າງໂປຣເຈັກນີ້ ສຳລັບໃຜທີ່ຂຽນ PHP ໄດ້ກໍຕ້ອງລົງແອັບເສີບກ່ອນ ຫຼືວ່າລົງ XAMPP ລົງ WAMP ຫຍັງກໍແລ້ວແຕ່ ຊິລົງໄວ້ຊ່ອງໃດກໍສຸດແລ້ວອີກ. ບັດນີ້ໃຫ້ເຂົ້າມາຄອມພິວເຕີເນາະ, ອັນນີ້ຂ້ອຍລົງແອັບເສີບໄວ້ຢູ່ຊ່ອງ C ເນາະ, ຢູ່ໂຟນເດີ www ເນາະ, ດັບເບິນຄລິກເຂົ້າມາ ກໍມາຄລິກຂວາເນາະ, ເຂົ້າມາ New Folder, ຊື່ໂຟນເດີກໍຕັ້ງຕາມໃຈ. ອັນນີ້ຊິຕັ້ງໃສ່ຊື່ຫຍັງ? Workshop 123. ຫຼັງຈາກນັ້ນ ສ້າງຖານຂໍ້ມູນ, ສ້າງຖານຂໍ້ມູນເນາະ ໃຫ້ເປີດເວັບບຣາວເຊີຂຶ້ນມາ. ກໍພິມໃສ່ເລີຍ localhost /phpMyAdmin ກົດເອັນເຕີ ລັອກອິນເຂົ້າໄປເນາະ. ຕົວນີ້ມາສ້າງຖານຂໍ້ມູນ, ຖານຂໍ້ມູນຊິໃຊ້ວ່າ Workshop 123 ເນາະ. ສ່ວນຕົວນີ້ມາເລືອກເປັນ UTF-8 Unicode CI ກົດເລືອກເອົາຕົວນີ້ ແລ້ວກໍກົດ Create ເນາະ. ຕໍ່ມາມາສ້າງເທເບິນ, ເທເບິນຕົວນີ້ ອາດຈະໃສ່ເທເບິນລູກຄ້າເນາະ, ຟິວກໍຊິເກັບປະມານສີ່ຟິວຊະ. ຕັ້ງຊື່ເນາະ TBL Customer, Field of Number ກໍພິມໃສ່ແຕ່ສີ່ເນາະ, ກົດ Go. ຫຼັງຈາກນັ້ນມາໃສ່ວ່າ Customer ID ເນາະ, Type ເກັບເປັນ int ເນາະ, ບ່ອນນີ້ໃຫ້ເລືອກເປັນ Auto Increment ເນາະ, ແລ້ວກໍເຊັດເປັນ Primary Key. ຕົວຕໍ່ມາເນາະ ແມ່ນ Customer Name, Type ເອົາເປັນ VARCHAR, ຂະໜາດເອົາເປັນປະມານ 30. ຕໍ່ມາແມ່ນ Last Name ເນາະ, ເປັນ NVARCHAR ບໍ່ແມ່ນ NVARCHAR ເນາະ, ເປັນ VARCHAR, ຂະໜາດເນາະ ເອົາ 30. ຕໍ່ມາກໍຄື Tel ເນາະ, ເບີໂທ ເກັບເປັນ VARCHAR ເນາະ, ຂະໜາດເອົາປະມານ 15. ຫຼັງຈາກນັ້ນກົດ Save ເນາະ, ກົດ Save ກໍຊິໄດ້ເທເບິນມາໜຶ່ງເທເບິນເນາະ, ຟິວກໍມີດັ່ງຕໍ່ໄປນີ້. ມີສີ່ຟິວ ແຕ່ວ່າເວລາເຮົາບັນທຶກເນາະ ບັນທຶກຈະບັນທຶກແຕ່ສາມຟິວນີ້ ມີ Customer Name ເນາະ, Last Name ແລ້ວກໍ Tel. ຂັ້ນຕອນຕໍ່ມາແມ່ນຫຍັງບາດນີ້? ຂັ້ນຕອນຕໍ່ມາແມ່ນເຊື່ອມຕໍ່ຖານຂໍ້ມູນເນາະ. ຕ້ອງໄດ້ມາຂຽນໂຄດແລ້ວບາດນີ້. ຂຽນໂຄດກະ ອັນນີ້ຂ້ອຍຊິໃຊ້ Sublime ເນາະ, ໃຊ້ Sublime ຕົວນີ້ເນາະ, Sublime ໃນການຂຽນ. ອາດຈະໃຊ້ Notepad++ ບໍ່ ໃຊ້ Dreamweaver ກໍແລ້ວແຕ່. ໃຫ້ດັບເບິນຄລິກເຂົ້າມານີ້ເນາະ, Sublime ຕົວນີ້ກໍເຂົ້າໄຟລ໌ເນາະ, ຂໍອະໄພເນາະ, ເຂົ້າໄຟລ໌ Open Folder ເນາະ, ມາເລືອກເອົາໂປຣເຈັກເຮົາ. ເຊບໄວ້ໃສ? ກີ້ນີ້ຂ້ອຍເຊບໄວ້ຢູ່ຊ່ອງ C ເນາະ App Server WWW ຊື່ໂປຣເຈັກວ່າ Workshop 123 ໂອເຄເນາະ. ຈະໄດ້ໂຟນເດີມາເປົ່າໆ. ມາຄລິກຂວາໃສ່ນີ້ເນາະ New File Control S ເນາະ ເຊບ ຕັ້ງຊື່ໄຟລ໌ວ່າ index.php ເປີດປິດແທັກ PHP ເນາະ. ຫຼັງຈາກນັ້ນກະມາປະກາດຕົວປ່ຽນ ໃສ່ຊື່ວ່າ con ເທົ່າກັບ mysql connect ຢ່າລືມຈ້ຳຈຸດເນາະ. ໃສ່ single quote ສອງອັນ ໃສ່ single quote ສອງອັນເນາະ ຢ່າລືມ. ຕົວນີ້ກະພິມໃສ່ວ່າ localhost ຕົວນີ້ແມ່ນຊື່ເຊີເວີເນາະ ເຊີເວີເຮົາແມ່ນ localhost. ຄັນໃຜໄປເຊົ່າເຊີເວີແທ້ກະໃສ່ຊື່ຕາມນັ້ນ. User ແມ່ນ root ເນາະ password 12345. ກະມາກວດສອບເບິ່ງກ່ອນວ່າມັນເຊື່ອມຕໍ່ໄດ້ບໍ່ເນາະ ກະ if ເປີດປິດວົງເລັບເນາະ ເຄື່ອງໝາຍດອນລາ con ອ້າວ ແມ່ນຫຍັງນີ້ ມັນສ້າງໂຄດມາໃຫ້ເອງ. ອ້າວ ຢ່າມັນ ລຶບຖິ້ມກ່ອນ ປຶບ con ເນາະ ເປີດປິດວົງປີກກາ ຖ້າມັນເຊື່ອມຕໍ່ໄດ້ ບາດນີ້ເຮົາຈະໃຫ້ມັນໄປ select ເອົາຖານຂໍ້ມູນໂຕທີ່ເຮົາສ້າງມາໄວ້ເນາະ ໂດຍໃຊ້ຄຳສັ່ງ mysql selected db ເນາະ. ຕົວນີ້ກໍໝາຍຄວາມວ່າໄປເລືອກເອົາຖານຂໍ້ມູນຫັ້ນແຫຼະເນາະ ເລືອກເອົາວ່າເຮົາຊິເຮັດວຽກກັບຖານຂໍ້ມູນນີ້ ຖານຂໍ້ມູນເຮົາໃສ່ຊື່ຈັ່ງໃດ ເຮົາກໍມາເບິ່ງ workshop 123 ເນາະ ກໍພິມເຂົ້າໄປ 123. ຖ້າມັນເຊື່ອມຕໍ່ໄດ້ເນາະ ກະມັນໄປເລືອກເອົາຖານຂໍ້ມູນ ອາດຈະໃສ່ echo ອາດຈະໃສ່ວ່າ connected ເນາະ. ຖ້າມັນເຊື່ອມຕໍ່ບໍ່ໄດ້ເດເນາະ ກໍພິມ else ເຂົ້າໄປ ກໍຕ້ອງ echo mysql error mysql error ເນາະ ຈ້ຳຈຸດ. ເອົາ ມາລອງຣັນໄຟລ໌ນີ້ເບິ່ງກ່ອນ ກໍພິມເຂົ້າໄປເນາະ localhost localhost slash workshop 123 ປຶບ ມັນອອກຂໍ້ຄວາມວ່າ connected ເນາະ connected ແມ່ນຕົວນີ້ ສະແດງວ່າເຊື່ອມຕໍ່ຖານຂໍ້ມູນໄດ້ເນາະ. ຮຽບຮ້ອຍ ເຫັນບໍ່? Message ກີ້ນີ້ອາດຈະລຶບອອກເນາະ ຕົວ echo ກີ້ນີ້. ຄລິບຕໍ່ໄປເຮົາຈະມາເຮັດຕົວນີ້ ສ້າງຟອມບັນທຶກເນາະ. ພົບກັນໃນຄລິບຕໍ່ໄປເນາະ.